ບັກໃຫຍ່ທຸກຄົນເດີ. ອັນນີ້ ແຕ່ວ່າຈັກນີ້ນ້ອຍໜຶ່ງ. ອ່ະ ມາແລ້ວທຸກຄົນເອີຍ ນີ້ນະ ເຄິ່ງໂລ ເຄິ່ງໂລ. ສະບາຍດີຍາມເຊົ້າທຸກຄົນ ຕອນນີ້ເຮົາຍັງຢູ່ແຄມນ້ຳເຊລະນອງທຸກຄົນ. ອັນນີ້ຄືບ່ອນນອນຂ້ອຍນີ້ ນີ້ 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 ບັນຍາກາດນີ້ສຸດຍອດເລີຍ. ມື້ຄືນນີ້ມີເດືອນ ປາໂທ້ ເຫັນເດືອນຄັກເດ້. ອັນນີ້ບ່ອນນອນ ອັນນີ້ບ່ອນນອນກະເຫຼືອ ເປມາຜູກໃສ່ແຖວນີ້ ໂອ້ຍ ນອນຄັກ. ນີ້ ນີ້ມາຢູ່ທາງເຮົາທຸກຄົນເດ້ ທີ່ທາງເຮົາມານີ້ກໍມາປາດໄມ້ເຮັດອັນຕູບນ້ອຍທຸກຄົນເດ້. ອັນນີ້ບ່ອນນອນຂອງນ້ອງໆເພິ່ນນີ້ ນອນຢູ່ນີ້ໄດ້ທຸກຄົນເດ້. ມື້ຄືນນີ້ກ້ອຍແລ່ນ ມື້ຄືນນີ້ກະ ນີ້ ຖ້າຝົນບໍ່ຕົກເຂົາກໍນອນຢູ່ ນອນແຖວນີ້ ຖືວ່າໂອເຄເດ້. ຈອຍ ອາກຸ ນອນຢູ່ນີ້ ໝາພ້ອມເດ້ ນອນນຳໝາ ທັງໝາທັງຄົນນອນນຳກັນ. ຕື່ນແລ້ວ ບັກຫຼາຍ ຕື່ນແລ້ວ. ສຽງພັນແກກໆ ມັນໄກ່ປ່າເດ້ທຸກຄົນເດ້. ພໍ່ກັບແມ່ເພິ່ນຍັງຢາມມອງຢູ່ເດ້. ຢູ່ນີ້ຂໍ້ເສຍກໍຄືຊ່ວງສາຍໆ ຈັກໜ້ອຍປຸບມັນແດດເດ້ທຸກຄົນເດ້. ແຕ່ວ່າເຮົາຊິເອົາຜ້າບັ້ນມາຄຸມນີ້ ເຮັດກິນຢູ່ນີ້ ນີ້ ປາໂທ້ ນີ້ນາ ນີ້ນອນຢູ່ນີ້ ນີ້ ເອົານີ້ນະທຸກຄົນນະ ບັນຍາກາດສຸດຍອດເລີຍ. ໝໍຜ້າ ໝໍທອງ ນອນຢູ່ນີ້ໝົດເລີຍນີ້. ນີ້ ນີ້ ໂອ້ຍ ໄກ່ປ່າຂັນເດ້ ດີນາເອີຍ ໄກ່ປ່າຂັນເດ້. ນີ້ແມ່ນເຮືອແຕ່ເຮົານີ້ ເຮືອທີ່ເຮັດອັນຫາກະແລ້ວ ມາເອົາຈັກຫົກໃສ່ ໂອ້ຍ ມັນຊາຕິ. ເຮືອນັ້ນພໍ່ກັບແມ່ໄປຫາຢາມມອງ ສາຍໆ ຈັກໜ້ອຍກະແລ້ວ ເພາະວ່າເພິ່ນຕື່ນ ເພິ່ນໄປຢາມມອງກ່ອນ 4 ໂມງນະ. ໂທ້ ນະ ຕື່ນມາປຸບເລີຍກະສຽງໄກ່ປ່າຂັນແຊວໆ ທຸກຄົນ. ແຕ່ແຖວນີ້ແລ່ນກໍພໍໄດ້ກິນ ໄກ່ປ່າກໍພໍໄດ້ກິນ ແຕ່ແຖວນີ້ນີ້ ຊ່ວງອັນນ່າກາງຄືນ ໜ້າຮ້ອນໆ ຊ່ວງເດືອນແລ້ວນີ້ກໍກວາງຟານກໍມາຢູ່ແຖວນີ້ ມີແຕ່ຮອຍມັນແຖວໆນີ້. ນີ້ຄືບັນຍາກາດຍາມເຊົ້າໆ ທຸກຄົນ. ຂ້ອຍມັກນອນຢູ່ແຄມເຊນະ ມັນບັນຍາກາດມັນດີ ແລ້ວກໍອາບນ້ຳອາບໃນ ເຮັດຢູ່ເຮັດກິນສະບາຍ. ມັນກໍສຽງແກລ້ງໆ ມັນກໍແມ່ນງົວຂອງຊາວບ້ານທີ່ມາ ອັນເປັນງົວລຸງຂອງລີນາ ລຸງຂອງຄອບຄົວນີ້ແຫຼະ. ຄວາຍງົວນີ້ເຂົາມາປ່ອຍຢູ່ແຖວນີ້ເລີຍ ມັນກະກິນອັນຍອດມະ ໃບໄມ້ ກິນອັນພວກຜັກໂມງ ກິນຜັກ ມັນກະໃຫຍ່ໄວເດ້ທຸກຄົນ. ກິນແລ້ວປຶບກໍລົງມາອາບນ້ຳນີ້ແຫຼະ. ມື້ນີ້ກະເຮັດໃຫ້ມັນແລ້ວ. ອັນນີ້ແມ່ນອັນນ່າ ຄືມັນ ໄມ້ແຕ່ແຄ່ຄາວຫວ່າງຫັ້ນພຸ້ນແຫຼະ ມັນຟູຢູ່ ມັນລົ້ມຢູ່ແລ້ວກໍບໍ່ມີໃຜເອົາທຸກຄົນ. ແລ້ວເມື່ອບໍ່ມີໃຜເອົາປຸບກະມີແຕ່ເຮົາກະມາເອົາ. ຕົ້ນນັ້ນກະແມ່ນ ຕົ້ນນີ້ກະແມ່ນນະ ທາງພຸ້ນກະແມ່ນໝົດເລີຍ. ກະຄືຊິພໍຢູ່ດອກທຸກຄົນເດ້ ໄມ້ມັນຫຼາຍ. ນີ້ທຸກຄົນ ສຽງປອກ ປອກ ປອກ ນີ້ແມ່ນກະຮອກທຸກຄົນເດ້. ນີ້ ນີ້ ໄດ້ຍິນສຽງແວ່ວໆ ມາໄດ໋ ປອກ ປອກ ສະແດງວ່າແຖວໆນີ້ມີໝາກໄມ້ນະ ມັນມາກິນໝາກໄມ້ທຸກຄົນເດ້. ແຕ່ພຸ້ນກະສຽງໄກ່ປ່າກະຊິມິດໆ ນີ້ແຫຼະນະ. ວ່າຊິໃຫ້ອັນລີນາອັນໄປ ກໍລີນາບໍ່ທັນຕື່ນຢູ່. ການຫາປາຢູ່ແຖວໆນີ້ນີ້ບໍ່ຄືນ້ຳຂອງທຸກຄົນເອີຍ. ນ້ຳຂອງປຸບນີ້ໄຫຼມອງໄດ້ ແຕ່ແຖວໆນີ້ໄຫຼບໍ່ໄດ້ ເພາະມັນເປັນນ້ຳນິ່ງ ແລ້ວກະລົມມາປຸບ ມັນຈະສະເທືອນປັບ ຕົ້ມ ຕົ້ມ ຕົ້ມ. ການຫາປານັ້ນຖືວ່າລຳບາກເລີຍທຸກຄົນເອີຍ. ໄມ້ຫຼາຍພ້ອມ ຄືເວົ້າໄປຫັ້ນແຫຼະ. ເອີເນາະ ຄວາຍເອີຍ ກູສະອອນສູເດ້ເນາະ ກິນອີ່ມລົງມາແມບນ້ຳ ໂອ້ໂທ້ ໂອ້ຍເນາະ ຊີວິດສູເນາະ ມັນຄັກອີ່ຫຼີ. ບໍ່ມີເຂົ້າຈັກໂຕເດ້ທຸກຄົນ. ຕຸ້ຍໆເດ້. ມັນມາກິນຫຍ້າກາງຄືນ ແລ້ວມື້ເຊົ້າລົງມາແມບນ້ຳພຸ້ນລະ ຊ່ວງຄ່ຳໆພຸ້ນລະ ມັນຈັ່ງຂຶ້ນໄປຫາກິນຫຍ້າອີກພຸ້ນຫັ້ນນະ. ເອີ ແມງເລີດນັ້ນ ມັນມາ ວ່າແມ່ເຜິ້ງ. ເອົາ ຕາມສະບາຍສູເອີຍ. ໄດ້ນອນຕໍ່ບໍ່? ປາໂຕ ອັນນີ້ ຖືວ່າຝົນຕົກນີ້ຫາຍໂຮງນະນີ້ ພະຍາງສອງໃບຢູ່. ເອີ ຂ້ອຍຢາກນອນບໍ່ດີ ຂ້ອຍກໍຊິນອນບໍ່ດີ ຖ້າຂ້ອຍບໍ່ມີມຸ້ງ ບໍ່ມີອັນອູເປ ເດ ມຸ້ງເຂົາມີແຕ່ເຂົາກໍໝູນ ເພາະວ່າມື້ຄືນນີ້ບໍ່ມີຍຸງແທ້ໆ ນອນສະບາຍໆເລີຍ. ບັນຍາກາດດີ ບັນຍາກາດດີທຸກຄົນເອີຍ. ມື້ນີ້ອາກາດແບບບໍ່ມີລົມທຸກຄົນ ມື້ນີ້ບໍ່ມີລົມ ມື້ນີ້ກໍຖືວ່າໃສ່ໝອງສະບາຍ. ແຕ່ວ່າເປັນຫ່ວງໃນຊ່ວງທີ່ສາຍໆເດ້ຈັກໜ້ອຍທຸກຄົນ ປະມານຈັກ 10 ໂມງບໍ່ ໃນ 10 ໂມງຂຶ້ນໄປ ຫາບ່າຍໆທຸກຄົນເອີຍ. ອ້າວ ທຸກຄົນເອີຍ ເຮົາເບິ່ງເຮືອອີກກ່ອນທຸກຄົນເອີຍ ນະ ເຮືອກໍໄດ້ນີ້ນະ ນີ້ ບັກໃຫຍ່ທຸກຄົນເອີຍ ເຮືອກໍໄດ້ນີ້ນະ ແຕ່ວ່າຈັກນີ້ນ້ອຍໜຶ່ງນະ ຖືວ່າໂອເຄເດ້ທຸກຄົນເດ້. ນີ້ ບັນທຸກຄົນນີ້ ໂຫ ໄດ້ເປັນ 10 ຄົນພຸ້ນແຫຼະນີ້ ຖືວ່າສະບາຍເລີຍນະ. ນີ້ ຄັນໄປແຖວໆນີ້ກໍຈັກກະນ້ອຍໆນີ້ກໍຖືໂອເຄ ຄ່ອຍໆໄປໄດ້ຢູ່ນະ ແຕ່ວ່າພໍເຈີຄື້ນແຮງບໍ່ ເຮົາຈະໄປໄວກໍຖືວ່າໄປບໍ່ໄດ້ທຸກຄົນເດ້. ກະຖືວ່າສ່ຳນີ້ກໍໂອເຄທຸກຄົນເດ້ ນີ້ ແໜ້ນໜາດີ ກະຊິເຫິງເຕີບພຸ້ນລະ ຈັກຊິຫັກຊິເພ ກໍປະມານ 5-6 ປີພຸ້ນແຫຼະ ຂ້ອຍຄິດວ່າ ເພາະໄມ້ນີ້ກໍຊິວ່າແລ້ວກໍເນື້ອແຂງຢູ່ທີ່ເພິ່ນເອົາມານີ້ທຸກຄົນເດ້. ກວ່າຈະໄດ້ທຸກຄົນເອີຍ ລາກມາແຕ່ເທິງພູພຸ້ນ. ມານີ້ມີ ຕຽງ ຕຽງ ທຸກຄົນ ດຽວຂ້ອຍຊິທົດລອງໝາອາຕຽງເດ້ ມັນມັກຄົບແລ່ນເດ້ທຸກຄົນ. ດຽວຂ້ອຍຊິທົດລອງມັນ ຂ້ອຍຊິເອົາໄມ້ອັນນີ້ ໄມ້ອັນນີ້ ຂ້ອຍແກວ່ງລົງປຸບແລ້ວໃຫ້ລົງໄປເອົາ. ນີ້ ອາຕຽງ ລົງໄປເອົາເດີ ໄປ ໄປເອົາ ເດ້ ລົງມາພີ້ ເອົາມາ ເອີ ມາ ມາ ເລິກພົບມັນບໍ່ເອົາເດ້ ມາພີ້ ມາ ເອີ ເອີ ຂອບໃຈເດີ. ອູ້ຍ ເອົາ ມື້ນີ້ຄົບແລ່ນເດີ ມື້ນີ້ເດີ ຄົບແລ່ນອີກເດີ. ດຽວມັນບອກຟັງເລີຍທຸກຄົນ ນີ້ ເດ້ ໝາໂຕນີ້ນີ້ ຮູ້ຄວາມພາສາລາວ ແລະ ພາສາບຣູ ມັນຮູ້ຈັກເດ້. ຕື່ນແລ້ວບໍ່? ຕື່ນແລ້ວ ບາດນີ້ຕື່ນແລ້ວ. ນີ້ ໝາກໍເຝົ້າຢູ່ ໂຕໃດຊັ້ນນະ ລິກົດບໍ່ ຫຼືອີນົມຍານ? ອີນົມຍານ ອີນົມຍານ ນີ້ ເຮ ໂຕນີ້ກໍແພງກັນຢູ່ນະ. ເຮັດຫຍັງນະ? ເຮ ນອນຄັກບໍ່? ພາ ຄັກບໍ່ນອນນະ? ແມ່ນ. ໂອ້ຍ ຝົນບໍ່ຕົກເນາະ ນອນຄັກແລ້ວ ນີ້ ນອນບໍ່ໄດ້ ຊິໂຕນອນເນາະ. ນີ້ ນັ່ງໄປນັ່ງມານະ ເວລາໂຕນັ່ງ ຊິໂຕປີນຂ້າງນັ້ນ ເວລາໂຕນັ່ງຫຼິ້ນນີ້ ໂຕໄປນັ່ງໂຕນີ້ປຶບແລ້ວມັນຂາດ. ນີ້ ນີ້ ເອົາ ຈັກນ້ອຍໄປໃສ່ເຮືອໃຫຍ່ເນາະ ຫົວມັນກໍອືດໆແລ້ວ. ເອົາ ບໍ່ເປັນຫຍັງ ດີກວ່າພາຍ. ນີ້ ທີ່ເພິ່ນເມືອເຂົ້າຢູ່ໃນເພິ່ນມາ ແຕ່ວ່າພໍ່ກັບແມ່ນີ້ເພິ່ນໃສ່ໝອງປຸບແລ້ວກໍເພິ່ນເມືອເລີຍ ເມືອປຸບແລ້ວກໍເອົາປາໄປຂາຍເລີຍ ແລ້ວເອົາຊຸມນ້ອງພວກນີ້ ເອົາປາກັບເອົາອັນກິນມານະ. ເພາະວ່າລີນາເພິ່ນບໍ່ໄດ້ຕື່ນສາຍ ມີແຕ່ໄປຫາກິນ ບໍ່ເປັນຫຍັງ ຮົ່ມແຮງວ່າໄປຫາແລ່ນ. ອັນນີ້ແມ່ນພ້າຖາງປ່າເຂົາເຈົ້າເດີ ທີ່ອັນເຄຍຫຼາຍນີ້ທຸກຄົນເດ້. ມັນໃຊ້ປະໂຫຍດຫຍັງໄດ້ແດ່? ມັນຖາງໄມ້ ຕັດໄມ້ແລ້ວແມ່ນໄດ້ໄປຟັກລາບ ຟັກອັນເປັນເຫັດກ້ອຍແລ້ວ ຖືວ່າບໍ່ໄດ້ແລ້ວ ມັນຟັນບໍ່ໄດ້ເດ້. ນີ້ມັນພ້າ ມັນພ້ານີ້ ນີ້ ມັນພ້ານີ້ທຸກຄົນ ພ້າງໍ ເພາະວ່າເວລາເຮົາຖາງປ່າປຸບນີ້ ມັນຊິເກາະເຄືອເກາະຫຍັງປຸບ ມັນດຶງໄດ້ເດ້ທຸກຄົນ. ໂຕນີ້ໄດ້ ໃຊ້ສະເພາະພີ່ນ້ອງຊົນເຜົ່າບຣູ ແຖວໆບ້ານເຮົາບໍ່ຄ່ອຍມີເດ້. ໂຕນີ້ຂ້ອຍເອົາມາໃຫ້ເພິ່ນ ມີດນີ້ມາໃຫ້ເພິ່ນ ເວລາຟັກລາບຟັກຫຍັງ ທີ່ຂ້ອຍຕິດຕົວຂ້ອຍຕະຫຼອດ ຂ້ອຍກໍເລີຍບໍ່ຄ່ອຍໃຊ້ປານໃດ ຂ້ອຍເລີຍເອົາໃຫ້ຊຸມເພິ່ນໃຊ້. ນີ້ເອົາໄວ້ຊອຍຫອມບໍ ຝັກຫຼ້າບໍ່ແລ້ວ ຖືວ່າມີດໂຕນີ້ຖືວ່າເໝາະສົມນະ ຖືວ່າພົກພາໄປງ່າຍ ມັນມີຝັກຂອງມັນຢູ່ເດ້. ມື້ນີ້ນີ້ກະຊິແດດໆນະ ຂ້ອຍວ່າແລ່ນໜ້າຈະອອກນະ. ດຽວພາກິນເຂົ້າແລ້ວປຸບ ດຽວພານ້ອງໝາຂຶ້ນໄປລະ ຂຶ້ນເທິງພຸ້ນລະ ໄປຫາແລ່ນ ຫາຢູ່ຫາກິນທຸກຄົນເດ້. ໂອ້ ແມ່ນຫຍັງ ກິນໄຂ່ແລ່ນບໍ່? ປາໂທ້ ທັງໝາທັງຄົນເນາະ. ກິນບໍ່ເບິດແຕ່ໄຂ່ໜ່ວຍໜຶ່ງຫັ້ນ. ກິນໄຂ່ແລ່ນເນາະ. ປາໂທ້ ເອົາ ຖ້າກິນກັບເຂົ້າໄປຫຍັງ ອ້າຍເມືອເອົາເຂົ້າຢູ່. ນັ່ງກະເຕັນກໍໄດ້ນະ. ເດ້ ມາແລ້ວ ນີ້ມາແລ້ວ. ເອົ້າ ບັດນີ້ບັດເຮືອນ້ອຍເຮືອໃຫຍ່ເດ້ຊະ ເຮືອໃຫຍ່ເດ້ຊະ ເອົາໄປ. ອໍ ເຮືອໃຫຍ່ເຂົາເອົາໄປ ເອົາເຮືອນ້ອຍມາ ສອງ ສີ່ ຫ້າ. ເອີ ລົມມັນບໍ່ແຮງເນາະ. ເອົາ ໂອເຄ. ໂອ້ ນັ້ນ ໝາກໍຢ້ານນະປູເນາະ ໝາຈົນຢ້ານໂຕນະ. ເອີ ເຫັນວ່າຂ້ອຍງາມ ຫຼືວ່າຕົກໃຈຂ້ອຍ ຈັ່ງວ່າມາຖາມມັນດູນີ້ ຂີ້ຮ້າຍບໍ່? ເອີ ເຮົາກະດອກກະເດຍຫັ້ນ. ເອີ ຮູ້ຈັກຄົນຂີ້ຮ້າຍໂພດ. ຈ້າ ນີ້ແກ້ມຕົວລະມານຳຈ້າເອີຍ. ເອີ ໄປ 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 ເອົາ ມີປາພ້ອມ ສອງ ສີ່ ຫ້າໂຕ. ເອົາ ສີ່ຄົນ ຫ້າໂຕ. ເອົາ ເອີ ໂທ້ ຜູ້ໃດປີ້ງປານະ? ປ້າປີ້ງ ແມ່ ຄຸນແມ່. ອໍ ເຮົາໄມ່ໄດ້ທຳອະໄລເລີຍ ເຮົາ ໄດ້ຈັກໂລມື້ນີ້ປານະ? ບໍ່ໄດ້ຂາຍເລີຍ ບໍ່ໄດ້ຂາຍ ເອົາໄວ້ກິນ. ເອີ ດີ ດີ ດີຊັ້ນ. ປາບໍ່ຫຼາຍ ປາບໍ່ຫຼາຍເນາະ ປະມານ 4-5 ໂລນີ້. ເອີ 4-5 ໂລກໍໄວ້ກິນ. ພໍບໍ່ ນ້ຳມັນເຮົາພໍບໍ່? ໃຫ້ຈັກວ່າ ເອີ ພໍກໍມື້ອື່ນໄປຊື້ອີກ. ເອີ ໂອ້ ໄປ ໂອ້ ອາກູນີ້ ອ້າໂທ້ ນີ້ໄມ່ອອດດ້ອຍແກ ນີ້ ນີ້ ອ້າໂທ້ ເອົາ ມື້ນີ້ອາກາດອັນນ່າ ກະຊິຮ້ອນໜ້ອຍໜຶ່ງນະ ສົ່ງໃຫ້ສາຍໄດ໋. ກິນຢູ່ໃສ? ກິນຢູ່ນີ້ເນາະ. ນີ້ ມາເລີຍນະ ເພື່ອນຊັກ. ເອີ ເອົາ ດຽວກິນເຂົ້າເດີ ກິນເຂົ້າປຸບແລ້ວກະ ເຂົາຊຸມກຸ່ມອີ່ພໍ່ນີ້ກະຊິປັ່ນໄມ້ຢູ່ນີ້ ສູ່ເຮົາກໍຊິໄປຫາແລ່ນທຸກຄົນເດີ. ອັນເດ້ທຸກຄົນ ອັນນີ້ຄືປີ້ງປາທີ່ເຮົາກິນກັນສາມສີ່ຄົນນີ້ທຸກຄົນນະ. ປາມື້ນີ້ໄດ້ 5 ໂລໄດ໋ ແຕ່ເອົາໄວ້ກິນໝົດ ເພາະວ່າມັນນ້ອຍວ່າຊັ້ນ ກໍຊິໄປຂາຍກັບກະເທີນ. ເຫັນບໍ່ ງາມບໍ່? ງາມເດ້. ຂອບໃຈຄ່ະຍອງ. ເອີ ຜູ້ບ່າວຖາມຫາເດ້ ຜູ້ບ່າວຖາມຫາ. ເອີ ເຂົາຖາມຫາແຕ່ອີ່ປູບໍ່? ຫາໝູ່ສອງຫັ້ນລະ. ແໝ່ ອໍ ກຳລັງແປ້ນໆ. ເອົ້າ ມື້ນີ້ກໍໄດ້ເທົ່າໃດກໍເອົາມື້ນີ້. ອັນນີ້ປ່ອຍໃຫ້ເປັນໜ້າທີ່ຂອງອັນຊ່າງເພິ່ນ ເພິ່ນຊ່າງເພິ່ນປາດ. ທຸກຄົນເອີຍ ທຸກຄົນເບິ່ງແນມວ່າແມ່ນໄມ້ສັງໄພບ້ານເຮົາເດ້ທຸກຄົນເອີຍ. ທີ່ຈິງບໍ່ແມ່ນເດ້ທຸກຄົນເອີຍ. ນີ້ ຫຼາຍໆ ຫຼາຍໆ ແຖວນີ້ນີ້ ກໍຄືຢູ່ເຄືບ້ານເຮົາປຸບນີ້ ເອົາໄປເຮັດໄມ້ຮົ້ວບໍ່ ເຮັດສວນຜັກ ຮົ້ວສວນຕະກ້າ ຍາມນີ້ຫັ້ນນະ ຄັກເລີຍ ງາມແທ້ເດ້ເນາະ ເຕັມຢູ່ແຖວນີ້. ບໍ່ມີໃຜປູກແລ້ວ ມັນເກີດເອງມັນ. ແຕ່ວ່າໄມ້ຫຍັງນີ້? ອາເຊິງ. ໄມ້ອາເຊິງ. ແມ່ນ ໄມ້ໂຕເຂົາລາມເຂົ້າຫັ້ນ. ລາມເຂົ້າແລ້ວຄັກແທ້ເດ້. ໜຶ່ງແລ້ວແມ່ນວ່າເຈ້ຍມັນຫຼາຍ. ແມ່ນ. ຄັກ ແລ້ວກໍຫອມພ້ອມ. ແມ່ນ ໂຕນີ້ມັນອາດຊິເປັນເຈ້ຍໜານະ. ເຈ້ຍໜາ ໜາກວ່າໄມ້ບ້ານ. ແມ່ນ. ໂອ້ຍ ສະອອນຈັງບັດນີ້. ເອົາມັນອັນນັ້ນກ່ອນ ມັນຫາ ມັນເກີດຫັ້ນນະ ມັນເກີດແບບມັນອ່ອນໆນະ ເອົາໄປລາມເຂົ້ານີ້ ໂອ້ ຄັກ. ໂທ້ ໄປ ຕອນນີ້ໝາກຳລັງໄປຫາຢູ່ທຸກຄົນເອີຍ. ເຮົາກໍຄ່ອຍໄປນະ. ບັດນີ້ນີ້ ຕອນນີ້ແດດຈ້າເດ້ ເພາະວ່າແລ່ນນີ້ມັນໜ້າຈະອອກນະ ແລ່ນນີ້. ເອົ້າ ທຸກຄົນເອີຍ ແຕ່ລະມື້ມາຫາແຕ່ແລ່ນທຸກຄົນເອີຍ. ເຮັດແນວໃດຊະ ອາຊີບຂອງຊຸມເພິ່ນເນາະ. ຊ່ວງນີ້ຊ່ວງໜ້າແລ້ງເດ້ ຊິໄປຫາເຫັດມັນກໍບໍ່ໄດ້ແລ້ວເນາະ. ໄປກໍບໍ່ໄດ້ມີຫຍັງດອກທຸກຄົນເອີຍ ເລາະໄປເລາະມາ ປຸບ ໝາເຫົ່າກໍໄປເອົາ. ນີ້ທຸກຄົນ ຂ້ອຍຊິໃຫ້ເບິ່ງອັນໂກດບ່ອນນີ້ເດີທຸກຄົນ ແລ່ນມັກຢູ່ທຸກຄົນ ນີ້ ນີ້ ນີ້ມັກຢູ່ນີ້ ນີ້ແລ່ນ ນີ້ ນີ້ມັກຢູ່ບ່ອນນີ້. ບັດນີ້ນີ້ ອັນນີ້ມັນບໍ່ໄດ້ຢູ່ ຄັນມັນຢູ່ ເຮົາຈະເຫັນຮອຍມັນ ນີ້ ຮອຍບັດນີ້ ຮອຍນີ້ມັນຊິເຫັນຊັດເຈນນະ ເພາະວ່າຕົ້ນໄມ້ນີ້ມັນກ້ຽງເດ້ ມັນບໍ່ມີເກັດຫຼາຍ ໂຕນີ້ເປີຍນີ້ ບໍ່ມີໂຕນີ້. ຄັນເຫັນມັນທຶນນີ້ ເຮົາກວດເບິ່ງປຸບນີ້ເຫັນໂລດ ໄດ້. ແຖວນີ້ຕົ້ນໄມ້ນີ້ມີລຳໃຫຍ່ໆເດ້ ແຖວນີ້ນະ ໂດຍສະເພາະແມ່ນແຄມບ່ອນທີ່ເຮົາຢູ່ ແຖວເຂດນັ້ນນະ ຖືວ່າສຸດສາຍເລີຍ. ໄມ້ທີ່ມັນຕາຍໃນຊ່ວງອັນທີ່ເຂົາຕັດອັນເຮັດເຂື່ອນຫັ້ນນະ ໄມ້ນີ້ຖືວ່າຕອນນີ້ຍັງຢູ່ ທີ່ເຮົາກຳລັງອັນເລື່ອຍເຮັດຖຽງຫັ້ນ ເປັນລຳອັນເຮືອນກໍໄດ້ທຸກຄົນ ເຮັດເຮືອນກໍຍັງໄດ້ນະ. ຄັນມັນແລ່ນຢູ່ນີ້ປຸບນີ້ຊິບໍ່ໝົດສິດເດ້ ແມ່ນບໍ່? ແມ່ນ. ເປັນຫຍັງຈະວ່າໝົດສິດ? ມັນມີເງື້ອມຫີນຫຼາຍເດ້ແຖວໆນີ້ ຖືວ່າແລ່ນເຂົ້ານີ້ຖືວ່າຈົບເລີຍແຫຼະເຮົາ. ຕົ້ນໄມ້ມີແຕ່ຕົ້ນໃຫຍ່ໆທັງໝົດ. ໝາກອີ່ຫຍັງນ້ອຍໆ ນ້ອຍໆ ມັນຄືໝາກລຳໄຍນະ. ບໍ່ແມ່ນເດ້ ຈັກໝາກຫຍັງ ເຮົາບໍ່ຈັກຊື່ມັນ ເຮົາເຄີຍເຫັນຢູ່. ຍັງກະຮອກກິນ. ໂອ້ ກະຮອກມື້ເຊົ້າມາສຽງແປກໆແທ້ນີ້ເຊົ້ານີ້. ໂອ້ ໝາກໍຍັງມິດສະໄໝຢູ່ທຸກຄົນເດີ. ເອົາ ເບິ່ງໄປນີ້ແຫຼະ ເບິ່ງໄປນີ້ແຫຼະ ຊິເຫົ່າຫຼືບໍ່ເຫົ່າ. ໄປ ເຫົ່າໄດ້ທຸກຄົນເອີຍ ເຫົ່າໄດ້ ບັດນີ້ເຫົ່າໄດ້. ເຮັດ ສູ້ ໄປ ສຽງອາຕຽງນະ. ໄປ ເຮັດ ໄປ ໄປ ໄປທຳມະດາກໍໄດ້ ທຳມະດາກໍໄດ້. ຄັນມັນຂຶ້ນຕົ້ນໄມ້ແລ້ວມັນຊິໄປໃສ? ມັນກໍໄດ້. ຫື? ຫື ບໍ່ ຫື ບໍ່ ຖ້າຄົບໝາບໍ່? ຄົບໝາຂຶ້ນບໍ່? ຫື ໄປ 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 ຫື. ໂອ້ ເຂົາທຳແລ້ວບໍ່? ເອີຍ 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 ໂອ້ ໂອ້ ເຂົາທຳເນາະ. ໂອ້ ເຂົາທຳແລ້ວ ເຂົາທຳແລ້ວທຸກຄົນເອີຍ. ໂອ້ ເຂົາທຳແລ້ວ ໂອ້ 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 ເອີຍ ໂອ້ ເຂົ້າໄປຂ້າງເງື້ອມຫີນເນາະ. ຮະ ໂອ້ຍ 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 ຮຶບ ຮຶບ ໂອ້ຍ ເປັນເງື້ອມຫີນໃຫຍ່ອີ່ຫຼີນີ້ ນີ້ ມາຢູ່ຊ່ວງໜ້າຝົນຄັກເລີຍນີ້ແຖວນີ້. ຮຶບ ໂອ້ຍ ເອົ້າ ທຸກຄົນເອີຍ ຄົນມາຢູ່ແລ້ວນີ້ ມີຖ້ວຍນີ້. ໂອ້ ໃສ ຫື ລົງໄດ້ ລົງໄດ້ ຮະ ໂອ້ ລົງໄດ້ ນີ້ໆ ໃກ້ໆນີ້ໂລດນີ້. ຫື ເຫັນບໍ່ ຫາງມັນເຫັນບໍ່? ເຫັນແລ້ວ ເຫັນແລ້ວ ເຫັນແລ້ວ. ໂອເຄ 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 ໂອເຄ. ໂອ້ຍ ໄຟ ໄຟ ເຢັນໆ ໂອ້ ແຕ່ງຈະຄົບແລ້ວ. ໂອ້ຍ ຢ່າພາວ ຢ່າພາວຄົບເດ້ ຢ່າພາວຄົບເດ້. ເອົາອັນເປັນ ອັນເປັນ ອັນເປັນ ອັນເປັນ. ເຮີ້ຍ ເຮີ້ຍ ໃສ ໂອ້ຍ ແຕ່ງ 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 ບໍ່ເຂົ້າ ແຕ່ງ ບໍ່ເຂົ້າລູກ ບໍ່ເຂົ້າ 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 ບໍ່ເຂົ້າ. ເນາະ ແຕ່ງເນາະ. ເອົາ ອາຕຽງ ບັດນີ້ ອາຕຽງ ເຮັດເອົາຕຽງມານີ້ ນີ້ໆ ບໍ່ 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 ໂອ້ຍ ນີ້ ຢຸດເລີຍ ຢຸດ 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 ໄດ້ແລ້ວ ໄດ້ແລ້ວ ບໍ່ຕ້ອງ ຢຸດ ບໍ່ຕ້ອງ ແຕງເອີຍ ບໍ່ຕ້ອງ ບໍ່ ບໍ່ເຂົ້າ ບໍ່ເຂົ້າ ຢຸດ ອາຕຽງເອີຍ ຢຸດແມ່ ບໍ່ໄດ້ ບໍ່ໃຫ້ນັ້ນນະ ໂອ້ ໂກ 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 ເອົາຊູ ຊິດຶງອອກເລີຍເດ້ນີ້ ເອີ ເອົາມາ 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 ຄຳ ຄຳ ນີ້ຫາງມັນນະ ໂອເຄ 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 ເອີ ຄັນວ່າອັນນັ້ນ ເອົາຜ້າບໍ່ ເອົາຜ້າກ່ອນ ໂອ້ຍ ແຕງ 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 ຢຸດ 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 ແຕງ ບໍ່ຕ້ອງເຂົ້ານະ ແຕງ ແຕງ ໃກ້ໆ ນີ້ນະ ວ້າວ ມາໄດ້ເຄຍອອກອັນນີ້ນະ ອໍ ໜັກໂຕເນາະ ແມ່ນ ແຕງເອີຍ ແຕງເອີຍ ໂອ້ ເຮັດ ໂອ້ຍ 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 ເນາະ ລະວັງ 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 ເອົາອອກກ່ອນ ເອີ ອອກກ່ອນ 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 ເອີ ມັນລືມ ມັນລືມເອົາເຂົ້າອີກແລ້ວນີ້ ເອີ ມັນໜີບເຂົ້າເນາະ ເອ ມັນໜີບເຂົ້າ ໜີບເຂົ້າເລີຍນີ້ ປະ ປະແຕງ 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 ໄອ້ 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 ຢ່າກັບນະ ມາ ຕຽງບໍ່ເຂົ້າ ບໍ່ເຂົ້າ ຕຽງ ຕຽງ ເອີ ຕົວນ້ອຍໆໜຶ່ງ ມາເລີຍ ມາເລີຍ ເຫັນບໍ່? ເຮີ້ຍ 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 ລະວັງ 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 ໂອເຄ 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 ໄປ ໂອເຄ ລະວັງ ໄດ້ແລ້ວ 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 ໂອ້ ໂອເຄ ເອີ ປ້າ ພໍ່ວີຈົນຈະຄົບມືເຮົານະ ໂອ້ ໃຊ້ເວລາແຄ່ 2 ນາທີ 3 ນາທີປາຍນີ້ ໄດ້ແລ້ວ ອໍ ໂທ້ ເດ້ ໂອເຄແລ້ວບາດນີ້ ຄິດວ່າແລ່ນໃຫຍ່ມັນເຂົ້າຖ້ຳ ຮຽບຮ້ອຍແລ້ວ ຕຽງພໍແລ້ວ ແຕງເອີຍ ພໍ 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 ຢູ່ນີ້ ພໍ ພໍແລ້ວ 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 ຜູ້ໃດຝີມືຜູ້ໃດນີ້ ຮະ ອາຕຽງ ອາຕຽງເດ້ ເບິ່ງຊົງນີ້ໄດ໋ ໂອ້ ເອີ ເບິ່ງ ເບິ່ງ ອັງທ່ານຜູ້ຊົມກ່ອນ ໄດ້ຈັກຂີດນີ້ເນາະ ປະມານ 5 ຂີດ ອໍ ເຕີ ອ່ະ ມາແລ້ວທຸກຄົນເອີຍ ນີ້ນະ ເຄິ່ງໂລ ເຄິ່ງໂລ ມາແລ້ວ ໂອ້ ເອີ ເບິ່ງເຈີ ເບິ່ງເຈີເນາະ ເດ້ ພໍໄດ້ກິນ ເອົາໄປແກງເອົາ ແກງອີສານ ເອີ ນະ ອັນນີ້ຫ່າງຈາກທີ່ພັກເຮົາແຄ່ ອັນນ່າ 1 ຫຼັກທຸກຄົນເອີຍ ກໍແຕ່ວ່າ ຖ້າວ່າເຮົາເລາະໄປວັນນີ້ປຸບ ມັນອາດຈະມີອີກນະທຸກຄົນເອີຍ ເລາະຕໍ່ບໍ່? ມີແຮງແລ້ວໄດ໋ນີ້ ມີແຮງແລ້ວບໍ່? ເຮີ້ຍ ລາໄດ້ເກືອບລະໄໝເລີ ເລາະລົງໄປໜ້ອຍໜຶ່ງ ແລ້ວກໍບົນກັບ ພໍ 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 ເອົາໄປເຮັດມັນງັບເດ້ ພໍແລ້ວ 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 ແຕງເອີຍ ພໍແລ້ວ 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 ຕົວໃດລະ ນີ້ ໄປຕຽງໄປ ອັນນັ້ນຮູ້ຈັກ ຮູ້ຈັກນະ ຮູ້ຈັກຢູ່ ແຕ່ບໍ່ເຂົ້າມາໃກ້ ເພາະວ່າໂຕນີ້ ໂຕອາແຕງກັບໂຕນີ້ນີ້ກໍຖືວ່າມັນຄ່ອງເດ້ ອັນພວກນີ້ເຂົ້າແລ້ວ ໂຕນັ້ນນະບໍ່ເຂົ້າເດ້ ມັນຢ້ານໝໍນີ້ງັບເດ້. ໄປທາງໃດຕໍ່ບັດນີ້? ເອີ ເລາະໆເທິງໆນີ້ແຫຼະ. ເອີ ນີ້ມັນເປັນອັນນັ້ນເນາະ ມັນເປັນຊັ້ນ ເປັນຊັ້ນຢູ່ແຖວນີ້ເນາະ. ເອີ ເປັນເງືອມຫີນງາມເລີຍແຖວນີ້. ນີ້ເປັນໂຂງມົງມົງໄທ ຕອນມັນເປັນໝາກ ເຮົາມາເກັບກິນຕະຫຼອດ. ນີ້ໄດ໋ ແມ່ນ ກຸກນີ້ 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 ໄປ ຂຶ້ນເທິງນີ້ບໍ່ໄດ້ເຮົາ ຂຶ້ນເລາະຕາມອັນ ຈ້າວ ໃຈຜາບໍ່ໄດ້ເດ້. ນີ້ແຫຼະທຸກຄົນເອີຍ ເອົາໄປລາມໃສ່ກັບໂຕນີ້ໄດ້ບັດນີ້ໄດ໋. ນີ້ ອ່ະ ນ້ຳຍານອອກມາແລ້ວ ນ້ຳຍານຢ້ານບໍ່? ເດ້ ໂອເຄ ຊັ້ນນີ້ ລາມໃສ່ກັບໂຕນີ້. ນີ້ ນ້ຳມັນນີ້ແມ່ນໝົດເລີຍນີ້ ແຖວນີ້ນີ້ ນີ້ຄັກເດ້. ອັນນ່າ ຄືຊິແມ່ນຍອດໝາກບວບຫວານເນາະ. ແມ່ນ ໝາກບວບຂົມແລ້ວກໍຖືວ່າຫ້ອຍບໍ່ໄດ້ເດ້. ໂທ້ ເອົາ ວ່າກັນໄວ້ສ່ຳນີ້ທຸກຄົນເດີ. ບັດນີ້ເຮົາຊິກັບທັບກ່ອນ ເມືອລາມກິນກ່ອນບັດນີ້ທຸກຄົນເດີ ຫາກິນເຂົ້າທ່ຽງແດ່. ມື້ນີ້ເລື່ອງລາວກໍຊິບໍ່ໄດ້ຫຼາຍທຸກຄົນ ເພາະວ່າທີມງານເຮົານີ້ ໜຶ່ງແມ່ນວ່າລີນາກໍ ຊອຍພິກໄມ້ ປາດໄມ້ເຮັດຖຽງນາທຸກຄົນເອີຍ ກໍເລີຍບໍ່ໄດ້ພາໄປຫາ ແລ່ນໆ ກໍຊິໄປຫາກໍນ້ອຍຄົນນະ ນີ້ນາບໍ່ໄປກໍບໍ່ຄັກ. ເອົາໄວ້ຊ່ວງບ່າຍຈັກໜ້ອຍປຸບນີ້ ແຫຼມມັນກໍຊິອອກຫຼາຍ ໂຕໃຫຍ່ມັນກໍຊິອອກຫຼາຍແລ້ວປຸບແຫຼະ ຊິໄດ້ໄປຫາເລາະເບິ່ງອີກທຸກຄົນເອີຍ. ເອົາ ວ່າກັນໄວ້ສ່ຳນີ້ທຸກຄົນເອີຍ ບາຍບາຍທຸກຄົນ.